ກໍຈະປີ້ງແຫ້ມໜ້ອຍໜຶ່ງ ມັນກໍຈະແບບແຫ້ງໆ ຫ່ຽວໆ ຫອຍແຫ້ວ ແຕ່ກໍແຊບເດີ. ສະບາຍດີໝົດທຸກຄູ່ທຸກຄົນເນາະ ຢູ່ໃນຊ່ວງອາມອກຄາພາແຊບ. ມື້ນີ້ກະຈະມາກິນຈີ່ຫອຍກັບນ້ຳແຈ່ວ ກໍຈະມາລົງມືກັນເລີຍ. ມາກິນນຳກັນ ຈີ່ຫອຍວ່າຊັ້ນເດ້. ກໍຈະປີ້ງແຫ້ມໜ້ອຍໜຶ່ງ ມັນກໍຈະແບບແຫ້ງໆ ຫ່ຽວໆ ຫອຍແຫ້ວ ແຕ່ກໍແຊບເດີ. ບໍ່ຍາກ ບໍ່ຍາກ ບໍ່ຍາກ. ຫອມລາບ. ໝາກແຕງ. ຈັ່ງໃດເນາະ? ໂອ້ຍ. ເສຍດາຍລືມຊື້ເຂົ້າປຸ້ນ. ບໍ່ຄັກທໍ່ມືນະ. ໂອ້ຍ. ຕອນໝາກເຜັດ. ຫູດລົງນີ້ເລີຍເປັນໃດ? ຈັ່ງສຽບກິນ ສຽບກິນ. ເອົາແບບນີ້. ຕົກກະເສຍດາຍ ກິນໄປໂລດ. Oh no! ກິນຫອຍດີມີປະໂຫຍດ ເພາະວ່າມັນມີທາດເຫຼັກ. ຫອຍເຫ່ຍ. ກິນຫອຍເຜັດໆ ແລ້ວກະຂາດບໍ່ໄດ້ກະຄືໝາກແຕງ ກິນໄປ. ຢາຮູ! ເພື່ອບັນເທົາອາການເຜັດ. ໂອ້ ໂອ້ ແຮງ. ເຜັດ ກິນກັບເຂົ້າຕົ້ມມັດ ເຂົ້າຕົ້ມໝູ. Nope. Nope. ໝູ. ແມວກິນໝູ. ຮະ? ເນາະທຸກຄົນ. ອີ່ມບໍ່? ເຜັດ. ກະ ມື້ນີ້ກະຂໍຈົບຄລິບພຽງເທົ່ານີ້ເນາະ ສຳລັບການກິນຫອຍນະ. ມື້ໜ້າມອກຈະສັນຫາແນວມາກິນອີກ. ຝາກກົດຕິດຕາມ, ກົດໄລ, ກົດແຊ, ກົດກະດິ່ງ. ອ້າວ ແບັດເຕີຣີ ແບັດເຕີຣີກະຢາກວ່າໄປແລ້ວເນາະ ແບັດເຕີຣີນີ້ກະໄດ້. ກົດໄລ, ກົດຊັບສະໄຄຣບ໌ ແລ້ວກະກົດກະດິ່ງ ແລ້ວກະກົດແຊໃຫ້ພ້ອມເນາະ ເພື່ອເປັນກຳລັງໃຈໃຫ້ມອກໄດ້ເຮັດຄລິບຕໍ່ໆໄປ. ຖ້າຕິດຕາມເດີວ່າມອກຈະກິນຫຍັງ. ສຳລັບມື້ນີ້ຂໍຈົບພຽງເທົ່ານີ້ເນາະ. ເອົາໄວ້ເຈີກັນໃນຄລິບໜ້າ. ບາຍບາຍ.